ປັ້ນຈາກ 10 ຫຼຽນໄປເປັນ 100 ຫຼຽນ. ດຽວມາຫາເບິ່ງນຳກັນເນາະວ່າ ຂ້ອຍຈະເຮັດພາລະກິດ ຫຼືວ່າຊາເລັນນີ້ສຳເລັດບໍ່. ມາ ຕອນນີ້ໝູ່ຂ້ອຍວ່າເຮັດບໍ່ໄດ້ດອກ ແຕ່ວ່າຂ້ອຍເຊື່ອໝັ້ນໃນຕົວເອງເນາະ ວ່າຂ້ອຍເຮັດໄດ້. ຕອນນີ້ກະນັ່ງຢູ່ນຳໝູ່ເນາະ. ມາ ຕອນນີ້ຕະຫຼາດກຳລັງ ຕາມທີ່ສັງເກດເບິ່ງ ມັນກະຂຶ້ນໄປຕຳຖານ ແນວຕ້ານຈຸດນີ້ ຂາຍເດ້ ເພາະວ່າອະດີດຂອງມັນເຄີຍຂຶ້ນໄປຮອດ ເຫັນບໍ່ ຈຸດນີ້ກະລົງມາເປັນແດງສີ່ແທ່ງ. ປັດຈຸບັນນີ້ກະຂຶ້ນໄປຕ່ຳແລ້ວເນາະ ເຫັນບໍ່ ຂຶ້ນໄປຕ່ຳແລ້ວ. ຕາມທີ່ຂ້ອຍວິເຄາະ ຂ້ອຍຄິດວ່າມັນມີໂອກາດທີ່ຈະລົງມາຕໍ່ປະມານສີ່ແທ່ງຫາຫ້າແທ່ງພຸ້ນແຫຼະ ເພາະວ່າອະດີດມັນກະສີຂຽວ ຫຼາຍປັດໄຈເນາະ ສອງປັດໄຈ. ສຳລັບອໍເດີນີ້ກໍເລີຍວ່າຕາມຂາຍລົງມາ. ດຽວມາລຸ້ນນຳກັນວ່າອໍເດີແລກຊິລອດຫຼືຊິລ່ວງ ວິນບໍ່ວິນ ກະຈະເອົາລົງແຫຼະເນາະ. ສຳລັບການອອລອິນນີ້ມັນມີຄວາມສ່ຽງສູງ ກໍຄືຄັນວ່າເຮົາອອລອິນບໍ່ວິນ ກໍຄືເຈັບ ຫຼືວ່າພອດແຕກ ແຕ່ຖ້າວ່າວິນກໍໄດ້ຫຼາຍ. ອໍເດີແລກກໍຖືວ່າວິນມາງາມໆ ໄປກັນຕໍ່. ຄັນວ່າເຮົາອອລອິນອໍເດີທີສອງວິນ ຈະໄດ້ມາຢູ່ທີ່ 38 ຫຼຽນ. ໂອ້ ລົງມາເປັນສີ່ແທ່ງແດງແລ້ວເນາະ. ໂອ້ ອະດີດມັນກໍເຄີຍລົງມາຮອດສີ່ແທ່ງແດງເນາະ. ມາ ສຳລັບອໍເດີນີ້ກະຕຳຖານແລ້ວ ຕຳຖານແລ້ວ ຕຽມຊື້ເລີຍ ກໍຄືຖານແນວຮັບຕົວນີ້ເນາະ ຈັດຊື້ກັນໄປເລີຍ. ສີຂຽວ ສີແດງ ບວກກັບຕຳຖານແນວຮັບ ຈາກອະດີດເຄີຍເປັນຖານແນວຕ້ານເນາະ ມັນໄດ້ທະລຸຂຶ້ນໄປ ກໍເອົາມາເປັນຖານແນວຮັບ. ສຳລັບວິທີການຕີຖານ ເບິ່ງຕາມຄລິບນີ້ເລີຍ ເພາະວ່າຂ້ອຍເທຣດຕາມອະດີດຂອງແທ່ງທຽນ ແລ້ວກະຕາມຖານແນວຮັບແນວຕ້ານ. ມາ ອໍເດີທີສອງ ຈະກັບຂຶ້ນໄປເປັນຂຽວໃຫ້ຄືນໄດ້ບໍ່? ວິນບໍ່ວິນກະຈະລົງເລີຍເນາະ ຈະລົງເລີຍ. ນີ້ແຫຼະ ການອອລອິນມັນມີຄວາມສ່ຽງສູງແບບນີ້ແຫຼະ. ຄັນວ່າວິນກະຖືວ່າລອດໄປ ແຕ່ຖ້າວ່າພາດກະແບບນີ້ເນາະ ພອດແຕກ. ກະຖືວ່າຮອບນີ້ເຮົາກະຕິດລົບໄປເນາະ 10 ຫຼຽນ ກະບໍ່ເປັນຫຍັງ ເຮົາຍອມຮັບຄວາມສ່ຽງໄດ້ໃນງົບ 10 ຫຼຽນທີ່ເຮົາຈະເອົາມາປັ້ນເນາະ. ສຳລັບໃຜທີ່ຄິດວ່າການອອລອິນມັນໄດ້ໄວ ແມ່ນເນາະ ມັນໄດ້ໄວ ແຕ່ວ່າມັນກະເສຍໄວຄືກັນ. ຄັນວ່າເຮົາອອລອິນຖືກທີ່ຊ່ວງຕະຫຼາດມັນງາມ ກະມີໂອກາດສູງທີ່ເຮົາຈະໄປຮອດເປົ້າ, ແຕ່ຖ້າວ່າຕະຫຼາດມັນບໍ່ງາມ ຕະຫຼາດມັນສະວິງ ພອດແຕກ ບາງທີກະແຕກຕັ້ງແຕ່ອໍເດີແລກເນາະ. ສຳລັບໃຜເນາະທີ່ຄິດຢາກອອລອິນ ກະຄວນເບິ່ງພຶດຕິກຳຕະຫຼາດກ່ອນ. ຄັນວ່າເຂົ້າຊ່ວງທີ່ຕະຫຼາດມັນບໍ່ງາມ ກະມີໂອກາດທີ່ຈະພອດແດງ ຫຼືວ່າພອດແຕກສູງເນາະ. ສະນັ້ນແລ້ວ ທັງນັ້ນທັງນີ້ກະສຶກສາໃຫ້ດີໆເນາະ ສຳລັບໃຜທີ່ຈະເຂົ້າມາວົງການເທຣດ ເພາະວ່າທຸກໆການລົງທຶນມັນມີຄວາມສ່ຽງ.